ສຸກສະບາຍດີພໍ່ແມ່ພີ່ນ້ອງລຸງປ້າເຮົາອາເບິດສູ່ຄູ່ສູ່ຄົນເນາະ. ສຳລັບມື້ນີ້ ຢູທູບຊ່ອງທຳກິນຢູ່ຖິ່ນລາວ ຊິພາພີ່ພານ້ອງມາເລາະ ພີ່ນ້ອງເອີຍ ເລາະເບິ່ງວິຖີຊີວິດຂອງຊາວກະສິກອນເຮົານີ້ລະ. ມື້ນີ້ເຮົາຊິມາເລາະຂ້າງນາເນາະ ທີ່ເຂົາເຈົ້າດຳນາກ່ອນ. ນາກໍເປັນນາຜູ້ໃດ ນາປ້າເນາະ ນາປ້ານາລຸງ ຢູ່ຂ້າງໆກັບຫວ່ານກ້າພ້ອມກັນພີ່ນ້ອງ. ເພິ່ນດຳກ່ອນ ເພາະວ່ານາຂອງເພິ່ນນີ້ຝົນຕົກມາເພິ່ນຊິໄດ້ນ້ຳໂລດພີ່ນ້ອງ. ຫາກໃນຂົງເຂດນີ້ກໍມີບ່ອນດຽວນີ້ແຫຼະພີ່ນ້ອງທີ່ວ່າໄດ້ດຳເນາະ ເພາະວ່ານາເພິ່ນຊິນ້ຳມັກຄ້າງແດ່ ຕົກມານີ້ແມ່ນນ້ຳຊິຄ້າງໂລດໄດ໋ນາເພິ່ນ. ນີ້ກ້າເພິ່ນຫວ່ານໃໝ່ເນາະ ລຸ້ນນ້ອຍ ພ້ອມຕາສຸດທ້າຍຂອງພໍ່ເຖົ້າຄອມຫວ່ານເນາະ. ກໍຍາວເຕີບເລີຍ. ມື້ນີ້ກໍມາກັບທ້າວຕຽໂຕແສບພີ່ນ້ອງເອີຍ ມາຫາແລ່ນພາຕາກ້າ. ອັນນີ້ແມ່ນມັດກ້າເນາະ ເພິ່ນຫຼົກໄວ້ວານນີ້ເນາະ ເພິ່ນຫຼົກໄວ້ກຽມຊິດຳ. ມື້ນີ້ກໍພາພີ່ພານ້ອງມາພົບມາພໍ້ບັນຍາກາດຍາມເຊົ້າພີ່ນ້ອງ ຄຶ້ມຟ້າຄຶ້ມຝົນແດ່ຈັກໜ່ອຍ ຈັກຊິຕົກບໍ່ຕົກມື້ນີ້. ຜູ້ດຳນາກໍມີສອງຄົນພີ່ນ້ອງ ມີສອງຄົນນະ. ເຂົາເຈົ້າກໍດຳໄວເດ້ພີ່ນ້ອງເອີຍ ເພິ່ນຄາດໄວ້ສອງໄຮ່ພ້ອມກັນ. ນາເພິ່ນກໍນ້ຳຍັງມີ ຍັງບໍ່ຫຼາຍພີ່ນ້ອງ ຍັງໄຮ່ໜຶ່ງ ດຳອີກມື້ອື່ນເພິ່ນຄືຊິໄດ້ໂຈະພີ່ນ້ອງ ຄັນຝົນບໍ່ຕົກ. ປີນີ້ຝົນກໍຢາກແລ້ງແດ່ພີ່ນ້ອງເອີຍ ຝົນຕົກບໍ່ຄ່ອຍດີ ຕົກດຳລະເທື່ອສອງເທື່ອ ແລ້ວກໍຢ່າ ຫ່າງໄປເປັນທິດ. ອັນນີ້ກໍຕົກແຕ່ດົນແລ້ວພີ່ນ້ອງ ຕົກແຕ່ດົນໆແຫຼະ ຍັງບໍ່ຕົກອີກຢູ່. ຫາກມື້ນີ້ບັນຍາກາດກໍອຶ້ມຄຶ້ມແດ່ຈັກໜ່ອຍ ທ້ອງຟ້າກໍອຶ້ມຄຶ້ມ ຄືຊົງຊິຕົກ ຈັກຊິຕົກບໍ່ຕົກພີ່ນ້ອງເອີຍ. ບັດຟາກນາທົ່ງນັ້ນແມ່ນເຂົາເຈົ້າບໍ່ໄດ້ເຮັດນາພີ່ນ້ອງເອີຍ ເຂົາເຈົ້າຍາກເນາະ ເພາະວ່າບໍ່ມີລູກເຕົ້າຢູ່ນຳເນາະ ລູກເຕົ້າກໍໜີປາເບິດເນາະ. ຫຼັງຈາກທີ່ພາພີ່ພານ້ອງໄປເລາະເບິ່ງວິຖີຊີວິດການດຳໄຮ່ດຳນາເນາະ ຂອງຊາວກະສິກອນຂອງເຮົາ ບັດນີ້ຊິພາມາເບິ່ງຕາກ້າພໍ່ເຖົ້າຄອມອີກມື້ນີ້ພີ່ນ້ອງເອີຍ. ຫຼັງຈາກທີ່ໄປເລາະມາແລ້ວກໍພາມາເຝົ້າກ້າພີ່ນ້ອງ ກ້າກໍເລີ່ມແກ່ໆແລ້ວຈັກໜ່ອຍພີ່ນ້ອງເອີຍ ເລີ່ມລຳແຂງແລ້ວລະ. ມື້ນີ້ກໍບໍ່ໄດ້ມາເຝົ້າກ້າລ້າໆ ພີ່ນ້ອງ ຊິພາພີ່ພານ້ອງໄປໄລ່ຄວາຍ. ສ່ວນວ່າງົວຄວາຍນີ້ກໍຍັງເຈົ້າດຽວໜຶ່ງພີ່ນ້ອງ ຕາມສັງເກດເຫັນໃນບ້ານນີ້ທີ່ຍັງບໍ່ທັນລ້ຽງພີ່ນ້ອງ ກາຫັ້ນກໍເຂົາເຈົ້າລ້ຽງເບິດແລ້ວພີ່ນ້ອງ. ອັນນີ້ກໍແມ່ນຄວາຍໃຜດອກ ຄວາຍນ້ອງທັບທິມເພິ່ນເນາະ ເພິ່ນຍັງປ່ອຍຢູ່ ເພິ່ນຍັງບໍ່ທັນລ້ຽງ. ມື້ນີ້ກໍຊິມາໄລ່ຄວາຍນ້ອງທັບທິມສົ່ງກ່ອນພີ່ນ້ອງເອີຍ ມັນມາວົນຕາກ້າ ເພາະວ່າເຈົ້າຂອງເພິ່ນບໍ່ລ້ຽງເນາະ ເຈົ້າຂອງເພິ່ນລ້ຽງກໍຊິບໍ່ໄລ່ຊະດອກ. ສ່ວນວ່າໜອງທາງນີ້ກໍໜອງລຸງເຖົ້າຄອມພີ່ນ້ອງເອີຍ ໜອງບ່ອນນີ້ ປ້າ ຄາວແຕ່ກິ ແຕ່ດົນໆ ພີ່ນ້ອງເອີຍ ດູດນ້ຳ ໂອ້ຍ ປີ້ງເຂົ້າພີ່ນ້ອງ ສ່ຳເສັ້ນເຂົ້າປຸ້ນ ຫ້ອຍຫຍົບໆຢູ່. ດູດນ້ຳກໍເອົາຜ້າແຍງມາອັນນ່າ ຫໍ່ຫົວໂປ່ມໄວ້ ຢ້ານຂຶ້ນໄຮ່ນາພີ່ນ້ອງ. ກໍຍັງມີການເລັດລອດໄປໄດ້ເສີຍ ເພາະວ່າປີ້ງຫຼາຍອີ່ຫຼີຫຼໍ. ພາພີ່ນ້ອງໄລ່ຄວາຍພີ່ນ້ອງເອີຍ ຄວາຍນ້ອງທັບທິມ ເຈົ້າຂອງຄວາຍບໍ່ລ້ຽງ. ຄວາຍກໍບໍ່ຢ້ານຄົນພີ່ນ້ອງເອີຍ ໄປແມ. ຄວາຍວົນຕາກ້າພີ່ນ້ອງ ໄລ່ຄວາຍສົ່ງ. ສ່ວນວ່າງົວຝູງທາງນີ້ກະເຂົາເຈົ້າລ້ຽງເບິດແລ້ວເນາະ ມີງົວຄວາຍຝູງດຽວພີ່ນ້ອງ ທີ່ຍັງເຈົ້າຂອງຍັງບໍ່ທັນລ້ຽງ. ເຮົາກະໄລ່ມາສົ່ງຢູ່ນາເຈົ້າຂອງເພິ່ນເນາະ ແລະ ນານ້ອງທັບທິມເພິ່ນເນາະ ນີ້ເພິ່ນບໍ່ໄດ້ເຮັດນາ. ເພາະຄວາຍອື່ນໆເຂົາເຈົ້າກະລ້ຽງເບິດແລ້ວເນາະ ຍັງແຕ່ຄວາຍໝູ່ດຽວນີ້ ເພິ່ນຍັງປ່ອຍຢູ່ ປ່ອຍກັບງົວ. ອັນນີ້ກະແມ່ນງົວເນາະ ຝູງທີ່ເຂົາເຈົ້າລ້ຽງເນາະ ເຈົ້າຂອງເພິ່ນກະລ້ຽງຢູ່ເປັນຈຸດ ຈຸດໃຜຈຸດມັນ. ມາຖ່າຍຜູ້ບ່າວນ້ອຍລ້ຽງງົວພີ່ນ້ອງເອີຍ ເພິ່ນມານອນລ້ຽງງົວຢູ່ໃນຖຽງລຸງລາມເນາະ. ກະມາກັນສາມຄົນ. ຫຼັງຈາກທີ່ໄລ່ງົວຄວາຍສົ່ງແລ້ວພີ່ນ້ອງ ມືກ້ອງໄດ້ເມືອແລ້ວພີ່ນ້ອງເອີຍ ຢາກກິນເຂົ້າທ່ຽງແລ້ວ 11 ໂມງປາຍໆແລ້ວ. ວິດີໂອເຮົາມາຮອດນີ້ກໍຂໍຈົບລົງແຕ່ພຽງສ່ຳນີ້ພີ່ນ້ອງ ສຳລັບມື້ນີ້ສະບາຍດີ.